ບອດໃຫຍ່ຄົນຈີນອົດຮັບເງິນ ເມື່ອເຈົ້າໜ້າທີ່ຕຳຫຼວດຂອງໄທບຸກທະລາຍເຄືອຂ່າຍບັນຊີມ້າ, ເຊິ່ງສາມາດຈັບກຸມທັງຄົນລາວ ແລະ ກໍຄົນໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທໄດ້ທະລາຍແກ້ງບັນຊີມ້າ, ເຊິ່ງສາມາດຈັບກຸມທັງຄົນລາວ ແລະ ກໍຄົນໄທ, ເຊິ່ງຄົນໄທຈະເຮັດໜ້າທີ່ເປັນຜູ້ຖອນເງິນ ແລະ ນຳໃຫ້ຄົນລາວ ເພື່ອສົ່ງຕໍ່ໄປໃຫ້ບອດໃຫຍ່ຄົນຈີນ. ໂດຍໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກ Police News Varieties. ຕຳຫຼວດສືບສວນພາກ 6 ສົມທົບກຳລັງບຸກທະລາຍຮັງມ້າຖອນເງິນຢູ່ຊຽງໃໝ່, ເຊິ່ງສາມາດຈັບກຸມຜູ້ຕ້ອງຫາໄດ້11 ຄົນ ພ້ອມຂອງກາງເງິນສົດເກືອບ500,000 ບາດ. ເຜີຍພຶດຕິກຳຈ້າງໄວລຸ້ນຈາກພາກໃຕ້ບິນຂຶ້ນເໜືອເພື່ອຖອນເງິນສົດໂດຍສະເພາະ, ກ່ອນຈະສົ່ງໃຫ້ລູກສະໝຸນຊາວລາວລັກລອບຂົນອອກນອກປະເທດ ເພື່ອສົ່ງຕໍ່ໃຫ້ບອດໃຫຍ່ຊາວຈີນ. ເມື່ອວັນທີ 1 ມີນາ 2026 ພົນຕຳຫຼວດໂທ ກິດຕິສັກ ດຸລົງຄະວິບູນ ຜູ້ບັນຊາການຕຳຫຼວດພູທອນພາກ 6 ພ້ອມດ້ວຍຄະນະນາຍຕຳຫຼວດຊັ້ນຜູ້ໃຫຍ່ ໄດ້ສັ່ງການໃຫ້ເຈົ້າໜ້າທີ່ຕຳຫຼວດສືບສວນ ສົມທົບກຳລັງບຸກເຂົ້າຈັບກຸມແຫຼ່ງກົບດານຂອງກຸ່ມຖອນເງິນໃນຈັງຫວັດຊຽງໃໝ່, ສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດ11 ຄົນ ພ້ອມຂອງກາງເງິນສົດ419,000 ບາດ. ລາຍລະອຽດຂອງການຈັບກຸມໂຕລະຄອນຫຼັກກໍຄື ນາງສາວນິຊາ ອາຍຸ22 ປີ, ທ້າວກິດສະດາ ອາຍຸ25 ປີ ແລະ ນາງສາວກິດຕິຍານີ ອາຍຸ18 ປີ. ຕາມໝາຍຈັບຂອງສານຈັງຫວັດພິດສະນຸໂລກ ລົງວັນທີ26 ກຸມພາ 2026 ຂໍ້ຫາຮ່ວມກັນສໍ້ໂກງປະຊາຊົນໂດຍສະແດງຕົນເປັນບຸກຄົນອື່ນ ແລະ ຮ່ວມກັນນຳຂໍ້ມູນອັນເປັນເທັດເຂົ້າສູ່ລະບົບຄອມພິວເຕີທີ່ອາດກໍ່ໃຫ້ເກີດຄວາມເສຍຫາຍແກ່ປະຊາຊົນ. ແລະ ສະຖານທີ່ຈັບກຸມ ຈັບໄດ້ໃນຂະນະທີ່ກຳລັງຄຸມບັນຊີມ້າຖອນເງິນຢູ່ໜ້າທະນາຄານໃນຊຽງໃໝ່. ຈາກນັ້ນໄດ້ຂະຫຍາຍຜົນເຂົ້າກວດຄົ້ນໂຮງແຮມຫຼູແຫ່ງໜຶ່ງໃນຕຳບົນຊ້າງເຜືອກ ອຳເພີເມືອງ ຈັງຫວັດຊຽງໃໝ່, ເຊິ່ງພົບກຸ່ມຄອກມ້າ ຫຼືວ່າກຸ່ມທີ່ຮັບຈ້າງຖອນເງິນເນາະ ລວມໂຕກັນຢູ່ ຊາວລາວສອງຄົນ. ເຫດການນີ້ເລີ່ມຈາກມີຜູ້ເສຍຫາຍໃນເຂດ ສພ ພົມພິລາມ ຈັງຫວັດພິດສະນຸໂລກ ເຂົ້າແຈ້ງຄວາມວ່າຖືກຫຼອກໃຫ້ລົງທຶນອອນລາຍຜ່ານແພລດຟອມອາເມຊອນ ຈົນສູນເສຍເງິນໄປກວ່າ2,100,000 ບາດ. ຕຳຫຼວດຈຶ່ງໄດ້ສືບສວນຈົນພົບເບາະແສ ແລະ ເຂົ້າຈັບກຸມນາງສາວນິຊາ ເຊິ່ງເປັນຫົວໜ້າຂະບວນການຝັ່ງໄທ. ຈາກການສອບສວນພົບວ່າ ຂະບວນການນີ້ໄດ້ຈ້າງກຸ່ມໄວລຸ້ນຈາກຈັງຫວັດສົງຂລາພາກໃຕ້ ບິນກົງຂຶ້ນພັກເຊົາຢູ່ຊຽງໃໝ່ເນາະ ເພື່ອຖອນເງິນສົດຈາກຕູ້ເອທີເອັມ ແລະ ທະນາຄານໂດຍສະເພາະ, ໂດຍໃຫ້ຄ່າຈ້າງ10,000 ຫາ 20,000 ບາດ. ເມື່ອໄດ້ຮັບເງິນສົດມາແລ້ວ, ຈະມີຜູ້ຕ້ອງຫາຊາວລາວ ກໍຄືທ້າວດິກ ແລະ ທ້າວອະນຸສອນ ເປັນຜູ້ຮັບຊ່ວງຕໍ່ເພື່ອລັກລອບຂົນເງິນອອກທາງດ່ານຊຽງໃໝ່ ສົ່ງຕໍ່ໄປໃຫ້ນາຍທຶນຊາວຈີນ. ໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ຫາໜັກຮ່ວມກັນສໍ້ໂກງປະຊາຊົນ ແລະ ຜິດ ພ.ລ.ບ. ຄອມພິວເຕີ, ພ້ອມທັງຄວບຄຸມຕົວສົ່ງດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ບຸກທະລາຍຮັງແກ້ງບັນຊີມ້າ ຫຼືວ່າຄົນທີ່ຮັບຈ້າງຖອນເງິນ, ເຊິ່ງກໍມີທັງຄົນລາວ ແລະ ກໍຄົນໄທ. ເຊິ່ງວ່າຂະບວນການນີ້ກໍຖືວ່າມີການວາງແຜນຢ່າງດີເນາະ, ເຊິ່ງວ່າໄດ້ຈ້າງໄວລຸ້ນຈາກພາກໃຕ້ບິນຂຶ້ນໄປພາກເໜືອ ເພື່ອຮັບຈ້າງຖອນເງິນສົດໂດຍສະເພາະ, ເຊິ່ງໄດ້ຮັບຄ່າຈ້າງຄັ້ງລະ10,000 ຫາ 20,000 ບາດ, ເຊິ່ງມັນເປັນຄ່າຈ້າງທີ່ສູງເນາະ, ເພາະວ່າມີໜ້າທີ່ພຽງແຕ່ຖອນເງິນເທົ່ານັ້ນ. ຫຼັງຈາກທີ່ໄດ້ຮັບເງິນມາແລ້ວ ກໍຈະສົ່ງຕໍ່ໃຫ້ຊາວລາວນີ້ ເພື່ອທີ່ຈະນຳເງິນກ້ອນນີ້ໄປໃຫ້ກັບບອດໃຫຍ່ຄົນຈີນ, ແຕ່ສຸດທ້າຍກໍບໍ່ຮອດມືເນາະ, ບອດໃຫຍ່ຄົນຈີນກໍເລີຍອົດກ່ອນເທື່ອນີ້ນະ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວເນາະ ທີ່ວ່າເຈົ້າໜ້າທີ່ຂອງໄທດັກຊຸມແຄມຂອງເພື່ອສະກັດຈັບນັກສົ່ງຢາຈາກຝັ່ງລາວທີ່ລັກລອບຂົນຢາບ້າເຂົ້າປະເທດໄທ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈສຳນັກຂ່າວ CIA ປະເທດໄທ. ກອງທັບພາກທີ 2 ລະດົມກຳລັງໜ່ວຍສະເພາະກິດໃນພື້ນທີ່ຊາຍແດນລຸ່ມແມ່ນ້ຳຂອງ ສຸມເຝົ້າກວດກາເຂັ້ມງວດກ່ອນສະກັດຂະບວນການຄ້າຢາເສບຕິດລາຍໃຫຍ່ຈາກຝັ່ງລາວ, ຍຶດຢາບ້າໄດ້ກວ່າ1 ລ້ານເມັດຢູ່ບໍລິເວນແຄມແມ່ນ້ຳຂອງ ອຳເພີຊານຸມານ ຈັງຫວັດອຳນາດຈະເລີນ, ໃນຂະນະທີ່ຄົນຮ້າຍໄດ້ອາໄສຄວາມມືດຫຼົບໜີໄປໄດ້ຢ່າງຫວຸດຫວິດ. ໃນວັນທີ1 ມີນາ 2026 ກອງທັບພາກທີ 2 ໄດ້ອຳນວຍການໃຫ້ກອງກຳລັງສຸລະສັກມົນຕີ ຈັດກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ໄດ້ແກ່ ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ເຂດອຸບົນລາຊະທານີ, ຊຸດປະຕິບັດການຕຳຫຼວດລາດຕະເວນຊາຍແດນ ສະຖານີຕຳຫຼວດພູທອນຊານຸມານ ແລະ ຝ່າຍປົກຄອງໃນພື້ນທີ່ ປະຕິບັດການສະກັດກັ້ນຂະບວນການລັກລອບລຳລຽງຢາເສບຕິດຕາມແນວຊາຍແດນ. ເຈົ້າໜ້າທີ່ໄດ້ວາງກຳລັງສຸມເຝົ້າກວດກາຢູ່ບໍລິເວນແຄມແມ່ນ້ຳຂອງ ປາກຫ້ວຍຖົມ ໝູ່ 7 ບ້ານບຸ້ງຂຽວນ້ອຍ ຕຳບົນໂຄກກົງ ອຳເພີຊານຸມານ ຈັງຫວັດອຳນາດຈະເລີນ. ຫຼັງຈາກໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີການລັກລອບຂົນສົ່ງຢາເສບຕິດຈາກ ສປປ ລາວ ເຂົ້າມາຍັງປະເທດໄທ. ຈົນຮອດເວລາປະມານ 00 ໂມງ 30 ນາທີ ໄດ້ກວດພົບບຸກຄົນຕ້ອງສົງໄສຈຳນວນສາມຄົນ ໃຊ້ເຮືອຫາງຍາວລຳລຽງສິ່ງຂອງຈາກຝັ່ງ ສປປ ລາວ ເຂົ້າມາຍັງຝັ່ງໄທ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດຄົ້ນ, ກຸ່ມບຸກຄົນດັ່ງກ່າວໄດ້ອາໄສຄວາມມືດ ແລະ ຄວາມຊຳນານໃນພື້ນທີ່ແລ່ນຫຼົບໜີໄປໄດ້. ຈາກການກວດກາໃນພື້ນທີ່ ພົບຢາເສບຕິດໃຫ້ໂທດປະເພດໜຶ່ງ ບັນຈຸໃນກະສອບຈຳນວນຫົກກະສອບ ລວມປະມານ 1 ລ້ານເມັດ, ພ້ອມດ້ວຍເຮືອຫາງຍາວໜຶ່ງລຳ, ເຈົ້າໜ້າທີ່ໄດ້ຍຶດໄວ້ເປັນຂອງກາງ. ໃນເບື້ອງຕົ້ນໄດ້ນຳຂອງກາງທັງໝົດສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນຊະນຸມານ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງເລັ່ງຂະຫຍາຍຜົນຕິດຕາມຈັບກຸມຜູ້ກະທຳຜິດໃນເຄືອຂ່າຍມາໄຕ່ສວນຄະດີຕໍ່ໄປ. ແລະ ຕໍ່ກັບເຫດການດັ່ງກ່າວ ກໍຖືວ່າເປັນຄວາມໂຊກດີຂອງໂຈນເນາະ ທີ່ວ່າສາມາດຫຼົບໜີເຈົ້າໜ້າທີ່ໄປໄດ້. ເຊິ່ງຮູບແບບຂອງການຂົນສົ່ງຢາເສບຕິດ ມັນກໍຈະເປັນໃນລັກສະນະແບບນີ້ແຫຼະເນາະ, ເຊິ່ງວ່າມີຄົນລາວທີ່ໃຊ້ເຮືອຫາງຍາວ ມັກນຳຢາ ແລ້ວກໍໄປວາງໄວ້ແຄມຝັ່ງແມ່ນ້ຳຂອງຢູ່ຝັ່ງໄທ. ຫຼັງຈາກນັ້ນກໍຈະມີຄົນໄທມາຮັບຊ່ວງຕໍ່. ເຊິ່ງຕໍ່ກັບເຫດການນີ້ ບໍ່ສາມາດຈັບຜູ້ຕ້ອງຫາໄດ້, ຍຶດໄດ້ພຽງແຕ່ຂອງກາງ. ຖ້າວ່າຈັບໄດ້ ໜ້າຈະເປັນເລື່ອງທີ່ດີເນາະ, ຂ້າພະເຈົ້າກໍຢາກເຫັນຄືກັນ ໜ້າເອເຢັນຄົນລາວ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ ປກສ ແຂວງຈຳປາສັກ ໄດ້ບຸກຈັບກຸ່ມໄວລຸ້ນສາມຄົນ ພ້ອມຂອງກາງເປັນຄໍລາເຈນ ແລະ ຢາເຄ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເສດຖະກິດສັງຄົມ. ໃນວັນທີ 3 ກຸມພາ 2026 ເວລາປະມານ 11 ໂມງ, ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງປະຕິບັດໜ້າທີ່ມ້າງຄະດີຢາເສບຕິດ ຢູ່ເຂດບ້ານໂພນສະຫວັນ ນະຄອນປາກເຊ. ຜ່ານການລົງປະຕິບັດງານ, ເຈົ້າໜ້າທີ່ສາມາດກັກຕົວຜູ້ຕ້ອງຫາໄດ້ສາມຄົນ ພ້ອມຂອງກາງຫຼາຍລາຍການ, ເຊິ່ງລາຍຊື່ຜູ້ຕ້ອງຫາ ແລະ ຂອງກາງກໍມີດັ່ງນີ້. ຄົນທີໜຶ່ງກໍຄື ທ້າວ ສຸກສັນ ພົມມະຈັນ ອາຍຸ 19 ປີ, ສັນຊາດລາວ, ອາຊີບກຳມະກອນ, ຢູ່ບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຕິດຕົວ, ຄໍລາເຈນຈຳນວນ 20 ຊອງ, ຢາເຄໜຶ່ງຖົງນ້ອຍ, ໂທລະສັບຍີ່ຫໍ້ໄອໂຟນສີດຳຈຳນວນໜຶ່ງໜ່ວຍ, ເງິນກີບ 4 ລ້ານກີບ ແລະ ໂມງໜຶ່ງໜ່ວຍ. ຄົນທີສອງ ຊື່ນາງ ບັງອອນ ແກ້ວບົວລະບັດ ອາຍຸ 26 ປີ, ສັນຊາດລາວ, ອາຊີບກຳມະກອນ, ຢູ່ບ້ານຄັນແຍງ ເມືອງໂພນທອງ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຕິດຕົວ, ຢາເຄຫົກຖົງນ້ອຍ, ຄໍລາເຈນຈຳນວນເຈັດຊອງ, ຢາສູບໄຟຟ້າໜຶ່ງອັນ, ໂທລະສັບຍີ່ຫໍ້ໄອໂຟນສີດຳຈຳນວນໜຶ່ງໜ່ວຍ. ແລະ ຄົນທີສາມ ຊື່ທ້າວ ສຸກປະດິດ ວົງຊົມພູ ອາຍຸ 17 ປີ, ສັນຊາດລາວ, ເປັນປະຊາຊົນ, ຢູ່ບ້ານໂຊກອຳນວຍ ນະຄອນປາກເຊ ແຂວງຈຳປາສັກ, ມີເຄື່ອງຂອງກາງ ແລະ ເຄື່ອງຕິດຕົວ, ໃບກະທ່ອມ ແລະ ນ້ຳຢາເດທິດຊິນ ຈຳນວນເກົ້າຊຸດ, ໂທລະສັບໜຶ່ງໜ່ວຍ. ປັດຈຸບັນຄະດີດັ່ງກ່າວແມ່ນຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ ເພື່ອຊອກຫາຜູ້ຮ່ວມຂະບວນການຄ້າຂາຍຢາເສບຕິດມາລົງໂທດຕາມລະບຽບກົດໝາຍ. ແລະ ທີ່ຜ່ານໄປກໍຈະເປັນການຈັບກຸມໄວລຸ້ນທີ່ມົ້ວສຸມຢາເສບຕິດຢູ່ຝັ່ງລາວ. ຕາມທີ່ເຮົາໄດ້ເບິ່ງພາບທີ່ມີການຈັບກຸມເນາະ, ກຸ່ມໄວລຸ້ນນີ້ກໍບໍ່ມີທ່າທີວ່າຈະຢ້ານເລີຍ, ໂດຍສະເພາະກໍແມ່ນຜູ້ຍິງເນາະ, ຍັງມີໜ້າຕາຍິ້ມແຍ້ມແຈ່ມໃສ, ຍັງຍິ້ມໄດ້ຢູ່ເນາະ. ອັນນີ້ຖືວ່າເປັນສິ່ງທີ່ທ້າທາຍເຈົ້າໜ້າທີ່ສຸດໆ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຝາກໄວ້ພາຍໃຕ້ຄອມເມັນ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.